ມາ ສາວໂສດມາແລ້ວ. ສະບາຍດີຈ້າທຸກຄົນ ສາວໂສດອີກແລ້ວ. ເບິ່ງວ່າທຸກຄົນຍັງບໍ່ລືມໜ້າລືມຕາກັນນະທຸກຄົນ. ສຳລັບມື້ນີ້ເຮົາຕາມນີ້ ເຮົາເບິ່ງເຢັນຢູ່ເຊເວັ່ນຄືເກົ່ານະທຸກຄົນ. ມາຫຍັງສາວໂສດບັດນີ້? ເຮົາຈະມາລອງກິນອາຫານທຸກຄົນ ທີ່ເປັນປະເພດເຂົ້າເນາະ. ເຂົ້າກ່ອງ ມາ ເຈີແລ້ວທຸກຄົນ. ດຽວເຮົາຂໍເລືອກກ່ອນວ່າຈະກິນເມນູຫຍັງ ເພາະວ່າແຕ່ລະເມນູຍັງບໍ່ທັນໄດ້ລອງເລີຍທຸກຄົນ ທີ່ວ່າເປັນເຂົ້າກ່ອງສຳເລັດຮູບຈາກເຊເວັ່ນອີເລເວັ່ນ ອາດຈະເປັນຄັ້ງແລກຫັ້ນແຫຼະ. ເຮັດຫຍັງນີ້ ດອກບໍ່? ອັນນີ້ມັນເປັນຕົ້ມຍຳກຸ້ງນ້ຳຂຸ້ນ. ຍຳ ອໍ ປະເພດເຂົ້າບໍ? ດຽວເຮົາຈະມາທົດລອງເບິ່ງວ່າ ຖ້າວ່າເຮົາເລືອກຈັກສອງກ່ອງນະທຸກຄົນ ອາດຈະລອງຊິມເບິ່ງວ່າ ຈະໃຊ້ເວລາເວັບເທົ່າໃດ ຈັກນາທີ. ເຂົ້າໝູສາມຊັ້ນຜັດພິກແກງໄຂ່ດາວ. ໂອ້ ໜ້າກິນເລີຍ. ເອົາໄດ້ ຈະເປັນຜັດຊີອິ້ວ. ບໍ່ ບໍ່ ບໍ່. ໂອ້ ເຈົ້າຮູ້ແລ້ວ ນີ້ບໍ່ພິມ ເຂົ້າໝົກໄກ່. ເຂົ້າໝົກໄກ່. ໜ້າລອງ ເກັບນີ້ໄວ້ກ່ອນ ເກັບນີ້ໄວ້ພິຈາລະນາກ່ອນນະທຸກຄົນ. ເອົາເລືອກໄວ້ແລ້ວ ເຂົ້າໝົກໄກ່ໜຶ່ງເມນູ. ຕໍ່ໄປ ເຮົາວ່າພິມໄດ້ກິນຫຍັງ ຕົວນີ້ແມ່ນປາທອດລຸຍສວນ. ປາທອດລຸຍສວນ ດຽວກ່ອນເດີ. ແລ້ວກໍຈະມີ ໂອ້ ນີ້ສະປາເກັດຕີ້. ບໍ່ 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 ເອົາອາຫານໄທ. ອັນນີ້ແມ່ນຜັດມັກໂກໂຣນີໄກ່. ກໍມີຫຼາຍຢ່າງທຸກຄົນ ບໍ່ຊ່າງຊິເລືອກ. ມັນຫຼາຍ ມັນໝົດແລ້ວເດ້ ບໍ່ພິມເດ້. ໝົດແລ້ວບໍ່? ເຂົ້າອະ ແມ່ນ ຖືວ່າໄດ້ຂາຍດິບຂາຍດີທຸກຄົນ. ອັນນີ້ແມ່ນເຂົ້າ ລາບໝູຍ່າງ. ລາບໝູຍ່າງ. ອັນນີ້ແມ່ນໄກ່ຍ່າງຖ່ານ. ດຽວໆ ຂໍເລືອກແປັບໜຶ່ງ. ໝົດແລ້ວເດ້. ໃນຕູ້ນີ້ກໍມີນະ. ອໍ ອັນນີ້ເຂົ້າກະເພົາມັງສະວິລັດ ມັງສະວິລັດນີ້ຄື ອໍ ປະເພດບໍ່ມີອັນນັ້ນຫວາ ບໍ່ມີເນື້ອຊິຫວາ ແມ່ນຕິ? ມັງສະວິລັດ. ອັນນີ້ກໍເປັນເຂົ້າໝູສາມຊັ້ນຜັດພິກແກງໄຂ່ດາວ. ດຽວເດີ ຊອກກ່ອນທຸກຄົນ ເພາະວ່າມັນຄ່ອນຂ້າງຈະໝົດແລ້ວນະ. ແມ່ນບໍ່ ຄືມັນມີເຂົ້າກະເພົາໄກ່ຢູ່ນີ້ກໍມີ. ເຂົ້າຄຸກນ້ຳພິກລົງເຮືອ ໂຊໂຊ ແມ່ນກະປິບໍ່ນີ້? ກະປິນ້ຳພິກລົງເຮືອ. ອ່ະ ຕົວນີ້ເອົາຊະ. ໄດ້ແທ້ ເລືອກຫຼາຍແລ້ວທຸກຄົນ. ເອົາເຂົ້າໝູສາມຊັ້ນຜັດພິກແກງ ແລະ ໄຂ່ດາວ. ອັນນີ້ເນາະ. ແມ່ນໆ ມາສອງກ່ອງ ໄປລອງຊິມເບິ່ງ. ເຫັນເຖິງນີ້ກໍມີ ເຂົ້າຜັດໝູກໍມີ ເຮົາບໍ່ໄດ້ເບິ່ງບໍ່ພິມ. ນີ້ເຂົ້າໄກ່ກະທຽມ. ບໍ່ວ່າຈະລອງຕົວນີ້. ອ່ະ ດຽວໃຫ້ສາວໂສດໄປໃຫ້ພະນັກງານເຂົາເວບທຸກຄົນ ວ່າຈະໃຊ້ເວລາເວບຈັກນາທີ ຄືກັບຢູ່ໄທຫຼືບໍ່. ເອົາຕົວນີ້ ເອົານີ້ໄປ ໃນລະຫວ່າງທີ່ວ່າລໍນັ້ນ ເຮົາຄ່ອຍມາເລືອກເດີ. ດຽວເຮົາໄປພະນັກງານເວບ. ທຸກຄົນ ສອງລາຍການ 115,000. ເວບໃຊ້ເວລາດົນບໍ່? 5 ນາທີ. 5 ນາທີ ໂອເຄ ດຽວມາຮັບເອົາ ປະມານ 5 ນາທີນະທຸກຄົນ. ລະຫວ່າງທີ່ລໍເວບ ດຽວເຮົາໄປຊອກເບິ່ງສິນຄ້າໃໝ່ທຸກຄົນ. ອັນນີ້ກໍເປັນປະເພດອັນນ່າ ແຊນວິດ ຊີສໄກ່ ພວກຂະໜົມປັງເນາະ ເບີເກີ. ເປັນປີໜ້ານະທຸກຄົນ ໄດ້ກິນຢູ່. ແມ່ນ ແນວມີຫຼາຍຢ່າງທີ່ເຮົາຢາກລອງ ແຕ່ວ່າຄອນເຊັບຂອງຊ່ອງເຮົາກໍຄືການເນັ້ນຄົວ ແຕ່ບາງຄັ້ງເຮົາກໍຢາກຊິມ ຢາກໃຫ້ມັນໄດ້ລົດຊາດຂອງອັນນ່າ ອາຫານໄທນະທຸກຄົນ. ລໍຖ້າໃຊ້ເວລາເວບປະມານ 5 ນາທີ ເພາະວ່າຢູ່ກ່ອງເຂົາກໍຂຽນບອກເນາະວ່າໃຊ້ເວລາເວບປະມານຈັກນາທີ. ເຮົາຄິດວ່າແຕ່ລະເມນູນີ້ອາດຈະເວບແບບເວລາເທົ່າກັນ ແຕ່ວ່າມັນອາດຈະຕ່າງກັນ. ນີ້ບໍ່ເປັນຂອງຫວານມາໃໝ່ເດ້. ໂອ້ ຫຼອດຊ່ອງ. ອັນນີ້ມັນຊາຫິມະມະພ້າວອ່ອນທຸກຄົນ. ນີ້ເປັນລອດຊ່ອງສິງກະໂປ. ດຽວສາວໂສດຢ່າລືມບອກລາຄາເດີວ່າ ເຂົ້າກ່ອງສອງກ່ອງທີ່ວ່າເຮົາສັ່ງໄປເມື່ອກີ້ຖືກເທົ່າໃດ ທັງສອງກ່ອງ. ເມນູຂອງບ່າວພິມຫັ້ນແມ່ນເຂົ້າໝູສາມຊັ້ນຜັດພິກແກງ ແລະ ໄຂ່ດາວ 57,000 ກີບ ບ່າວພິມ. ໄລ່ເປັນເງິນບາດ. ສ່ວນຂອງສາວໂສດແມ່ນເຂົ້າໝົກໄກ່ແມ່ນ 58,000. ດຽວສາວໂສດໄລ່ເປັນເງິນບາດກ່ອນທຸກຄົນ. ທັງໝົດ ໄລ່ລວມເລີຍເນາະ. ອ່າຮະ ໄລ່ລວມເລີຍ ສອງກ່ອງຈະຖືກຈັກຮ້ອຍ. ເພາະວ່າມັນຄືທຸກຄົນຮູ້ແຫຼະນະ ເຊເວັ່ນອີເລເວັ່ນກໍເປັນອາຫານທີ່ແບບຄຸນນະພາບຢູ່ແລ້ວ ທີ່ວ່າຄັດສັນເຂົ້າມາ. ໂອ້ຍ ເຜັດແຊບເຖິງໃຈ. ອັນນີ້ແມ່ນໂບໂຣນາພິກ. ໂຊໄລ່ເລດມື້ນີ້ເລີຍທຸກຄົນ ເລດມື້ນີ້ຢູ່ທີ່ 640 ນະ 180 ບາດທຸກຄົນ. ທັງໝົດຈະຢູ່ 180 ບາດ. ແມ່ນ. ສອງກ່ອງທຸກຄົນ ລາຄາເທົ່າກັບເມືອງໄທຫຼືບໍ່ ຫຼືວ່າຫຼຸດລື່ນກັນກີ່ບາດ ກໍຄອມເມັນບອກພວກເຮົາ ເພື່ອເປັນຄວາມຮູ້ນະ. ໄປ ຄືວ່າທຸກຄົນຢາກເຫັນເຮົາກິນເມນູໃດກໍຄອມເມັນບອກໄດ້ນະທຸກຄົນ ແລ້ວເຮົາຈະມາລອງກິນເບິ່ງນະທຸກຄົນ ບໍ່ຮູ້ວ່າຊິກິນເມນູໃດ. ໄປ ໄປເລາະເບິ່ງສິນຄ້າອື່ນທຸກຄົນ. ປະເພດເຂົ້າໜົມນົມເນີຍ ເພາະວ່າມາຖ່າຍຫຼາຍເທື່ອແລ້ວ ຫຼາຍຄົນກໍຮູ້ແລ້ວແຫຼະ. ດຽວຊັ້ນເຮົາລໍຖ້າເບິ່ງກັນ ລໍຖ້າຊິມບາດດຽວ ເພາະວ່າດຽວຈະເກັບອິນເສີດວິດີໂອປະກອບໃຫ້ທຸກຄົນເບິ່ງ. ດຽວມານັ່ງເຕັມໆ. ໄປ. 392 ໃຊ່ ຮຽບຮ້ອຍ. ໃຊ່ ທຸກຄົນ ດຽວເຮົາໄປຊອກບ່ອນນັ່ງກ່ອນ. ຍ້າຍສະຖານທີ່ທຸກຄົນ. ໄດ້ແລ້ວນະທຸກຄົນ ແປັບດຽວເນາະ ບ່າວພິມເນາະ. ແມ່ນ. 5 ນາທີກະ ເວບຄືແຕ່ບໍ່ຮອດ 5 ນາທີທຸກຄົນ ແຕ່ວ່າຮູ້ສຶກວ່າຮ້ອນເລີຍ. ມາ ອາຫານກ່ອງຂອງເຮົາ ອາຫານກ່ອງ ເຂົ້າກ່ອງ. ອຸ້ຍ ທຸກຄົນ ຄັ້ງແລກ. ດຽວຕ້ອງໄດ້ຍ້າຍສະຖານທີ່ກິນບໍ່ ສາວໂສ? ແມ່ນ ເພາະວ່າຢູ່ໃນຫັ້ນມັນເຕັມນະທຸກຄົນ ຄົນຫຼາຍໆ. ໃນເຊເວັ່ນຄົນເຕັມ ບໍ່ມີບ່ອນນັ່ງ. ທີແລກວ່າຈະນັ່ງກິນຢູ່ໃນເຊເວັ່ນເລີຍ ແຕ່ວ່າບໍ່ມີທີ່ນັ່ງແລ້ວ. ນີ້ທຸກຄົນ ເວລາເວບແລ້ວກໍ ໂອ້ຍ ອອກມາແບບມັນເຍີ້ມເລີຍທຸກຄົນ ເຫັນບໍ່? ໄກ່ ເນື້ອໄກ່ ແລ້ວກໍ ຈະມີຊ້ອມມີບ່ວງໃຫ້ທຸກຄົນ. ນີ້ ຖ້າສົມມີນ້ຳຈິ້ມຕົວນີ້ນຳ. ຈິ້ມ ແກະກ່ອນ. ຖືວ່າໄດ້ຫຼາຍເລີຍເນາະ. ແມ່ນ. ຮ້ອນເລີຍທຸກຄົນ. ແມ່ນ. ໂອ້ໂຫ ຫອມແຮງບໍ່ພິມ? ໂອ້ ກິ່ນແບບ ມັນຫຍັງກໍຜົງກະຫຼີ່ນະ. ແມ່ນ. ເມນູເຮົາຄືວ່າເຄີຍເຮັດກິນ ແຕ່ວ່າເຂົ້າແຂງຫັ້ນແມ່ນບໍ່? ແມ່ນ. ມີເມນູນີ້ບໍ່? ນີ້ທຸກຄົນ ເອົານ້ຳຈິ້ມນີ້ລາດເລີຍ ຫຼືວ່າຈັ່ງໃດບໍ່ພິມ? ໜ້າຈະຊີມແບບນີ້ກ່ອນບໍ່ ສາວໂສ? ເຂົ້າໝົກໄກ່ ອໍ ຊີມແບບເຜວໆກ່ອນ. ເອົາຍົກຂຶ້ນມາ. ອຸ້ຍ ຮ້ອນ. ຮ້ອນນະ. ຮ້ອນ. ຈັບຂອບມັນເອົາ. ໃຫ້ສາວໂສຊີມກ່ອນວ່າ ມີຫຍັງເກາະ ເມນູຫຍັງເກາະ? ເຂົ້າໝົກໄກ່. ເຂົ້າໝົກໄກ່ ຮ້ອນນະ. ພິກໄທ ຫອມ. ນີ້ຊີມ ເຂົ້າມະລິນີ້ແຫຼະ. ຊີມແບບອັນນ່າ ບໍ່ໃສ່ນ້ຳຈິ້ມເທື່ອທຸກຄົນ. ໄດ້ຄວາມນຸ້ມຄວາມແຊບ. ນີ້ຄິດວ່າເຂົ້າຈະແຂງເດ້ ບໍ່ແຂງເດ້ທຸກຄົນ. ຊີມເບິ່ງເນື້ອໄກ່ດູ. ໄກ່ກໍຫຼາຍແຮງ ຫອມ ຫອມເຄື່ອງເທດເລີຍ ບ່າວພິມ. ສາວໂສຊີມເບິ່ງເນື້ອໄກ່. ໂອ້ ຊີ້ນໂຄດໃຫຍ່ເລີຍທຸກຄົນ. ໄກ່ນຸ້ມແຮງ. ຄັ້ງແລກທຸກຄົນທີ່ວ່າໄດ້ກິນອາຫານໄທແບບອໍຣິຈິນໍແທ້ໆເລີຍນີ້ເນາະ ເພາະວ່າບໍ່ຮູ້ວ່າເປັນຍີ່ຫໍ້ຂອງບໍລິສັດໃດທຸກຄົນ ແຕ່ວ່າ ຄ່ອນຂ້າງທີ່ວ່າໜ້າກິນແຮງ. ອາຫານປາກໃຕ້ຍອດນິຍົມນະທຸກຄົນ. ອາຫານປາກໃຕ້. ແມ່ນ. ອໍ ເຂົ້າໝົກໄກ່ເປັນຂອງປາກໃຕ້ເນາະ. ແມ່ນ. ນີ້ ອັນນີ້ແມ່ນຫຍັງ ຜົງກະທຽມ. ມາ ຂໍໃສ່ນ້ຳຈິ້ມລົງໄປເລີຍ ບ່າວພິມ. ສາວໂສກໍແບບບໍ່ອະທິບາຍເລີຍວ່າຕອນບໍ່ໃສ່ນ້ຳຈິ້ມເປັນແນວໃດ. ສາວໂສອະທິບາຍໄປແລ້ວ. ເນື້ອໄກ່ເດ? ເນື້ອໄກ່ກໍນຸ້ມແຮງວ່າ ບ່າວພິມ. ດຽວສາວໂສໃສ່ນ້ຳຈິ້ມລົງໄປກ່ອນ. ແລ້ວກໍຈຽວນະ ເຂົາເຈົ້າກໍແພັກໃຫ້ຢ່າງດີນະ ບ່າວພິມ. ກະທຽມຈຽວ. ໂອ້ ຈະກອບຫອມແລ້ວນະ. ໃສ່ນ້ຳຈິ້ມນີ້ໜ້າຈະແຮງເຂົ້າກັນນະ ບາງທີລົດຊາດສາວໂສມັນຈະຈືດໆໜ້ອຍໜຶ່ງນະ ບ່າວພິມ. ນ້ຳຈິ້ມບໍ່? ປ່ຽວຫວານ. ແຊບເລີຍແມ່. ປ່ຽວຫວານແລ້ວ ມາຍຳໃສ່ກະທຽມຈຽວນະ ບ່າວພິມ. ກອບເຂົ້າກັນເລີຍທຸກຄົນ. ຖືວ່າໄດ້ຫຼາຍເນາະ ກ່ອງໃຫຍ່ແຮງທຸກຄົນ ກ່ອງໃຫຍ່ເລີຍ ໄດ້ຫຼາຍອີກ. ໂອ້ໂຫ ຖືກໃຈບໍ່? ນີ້ກໍແບບກິນເຂົ້າສວຍນະທຸກຄົນ. ເຂົ້າທ່ຽງ. ແຊບ. ເຂົາເຈົ້າໝົກມາແບບນຸ້ມແຮງ ບ່າວພິມ ໄກ່ນີ້ນະ ແບບບໍ່ໜຽວຈັກໜ້ອຍເລີຍ ບ່າວພິມ. ດຽວຈະຕ້ອງບ່າວພິມຊີມ. ໂອເຄ ກໍຖືວ່າເປັນເມນູທີ່ວ່າຮິບ ເນຍ ເຂົາເອີ້ນ ເມືອງໄທກໍເອີ້ນອາຫານແບບເລັ່ງດ່ວນສຳລັບຄົນທຳງານຫັ້ນນະເນາະ. ແບບສາມາດ ຜູ້ໃດທຳງານເຂົ້າກະງານໄວ ກໍແບບສາມາດເອົາໄປຊື້ເຂົ້າເຊເວັ່ນ ແລ້ວກໍຊື້ເວບກິນເລີຍ. ເປັນອາຫານທີ່ວ່າເຂົາສ້າງມາເພື່ອຄວາມສະດວກສະບາຍ ວ່ອງໄວ. ຈັ່ງໃດ ຫອມແຮງ. ຫິວເຂົ້າເດີທຸກຄົນ ແຕ່ລະຄົນກໍແບບຕັ້ງໃຈອົດລໍເພື່ອລອງກິນເຂົ້າກ່ອງເຊເວັ່ນຄັ້ງແລກ. ເປັນຈັ່ງໃດ? ໃຫ້ບ່າວພິມບອສລອງຊີມເບິ່ງ. ບໍ່ ບ່າວພິມຈະຕ້ອງຊີມຂອງບ່າວພິມກ່ອນ ດຽວມັນຈະຕັດລົດກັນ. ຂອງບ່າວພິມເປັນອັນນ່າ ຂ້າວໝູສາມຊັ້ນທຸກຄົນ ຜັດພິກແກງ ແລະ ໄຂ່ດາວ. ສະບາຍດີທຸກຄົນ ນີ້ກໍຄືຊ່ອງຂອງສາວໂສດແຊບນົວ ປີໜຶ່ງມາປີລະຄລິບ ເດືອນລະຄັ້ງ. ມາ ມັນກໍເປັນຄັ້ງແລກຄືເກົ່າທຸກຄົນ ກໍເວົ້າແລ້ວກໍເວົ້າອີກ ກັບອາຫານໄທ. ແຕ່ວ່າແຊບໃດ໋ບ່າວພິມ ຮ້ອນໆເລີຍ. ຖ້າບໍ່ບອກວ່າເປັນອາຫານກ່ອງນີ້ບໍ່ຮູ້ໃດ໋. ໂສ້ກອງມາເບິ່ງໄຂ່ດາວແບບທອດໆ ໄຂ່ດາວແບບໂຄດງາມເລີຍ ເຫັນບໍ່? ແມ່ນ. ໂອ້ ວິທີການທອດໄຂ່ດາວທຸກຄົນ ບໍ່ຮູ້ວ່າເຂົາໃຊ້ແມ່ແບບທອດນຳຫຼືບໍ່ ແບບໃຫ້ມັນເປັນວົງກົມຫັ້ນນະ. ໂອ້ຍ ສີຜົງພິກແກງນະທຸກຄົນ. ໂອ້ຍ ຂໍອະນຸຍາດຈັບດີໆທຸກຄົນ ຢ້ານມັນຈະຫົກ. ນີ້ ພິກແກງ ໂອ້ໂຫ ສາວໂສ້ ຈະມີຫຍັງກໍມີສາມຊັ້ນເນາະ ແລ້ວກໍມີອັນນ່າ ຖົ່ວ ມີພິກຫຍວກ ມີໃບມະກູດທຸກຄົນ ໄຂ່ດາວກັບເຂົ້າ. ແມ່ນແລ້ວ ຂອງມັນເຂົ້າໝູສາມຊັ້ນນີ້ກໍເປັນສາມຊັ້ນນະ. ແຕ່ວ່າພິມຂໍຊີມອັນນ່າ ໝູແບບພຽວໆກັນທຸກຄົນ. ຄຳໃຫຍ່ໆເລີຍ. ໄຂ່ດາວໜ້າກິນເລີຍທຸກຄົນ. ອໍ ກິ່ນພິກແກງແບບຄຸ້ນເຄີຍທຸກຄົນ. ບອກຕົງໆເລີຍ ມັນເປັນຫຍັງທີ່ແບບເຮົາຄຸ້ນເຄີຍນະທຸກຄົນ ແບບເຮົາກິນ ເຄື່ອງພິກແກງຫັ້ນແມ່ນບໍ່? ເຄື່ອງພິກແກງມາຫຼາຍແລ້ວ ເພາະວ່າເຮົາເຄີຍຄົວມາຫຼາຍແຮງ ເຄື່ອງພິກແກງອາຫານໄທທຸກຄົນ ແຕ່ວ່າພໍມາກິນແລ້ວກໍໂຄດຄິດຮອດ ຄິດເຖິງເມນູເກົ່າໆທີ່ເຮົາເຄີຍທຳທຸກຄົນ. ເປັນໄດເຂົ້າ ຊື່ວ່າມັນຈະແຂງບໍ່ແຂງແມ່ນບໍ່? ເຂົ້ານຸ້ມເລີຍ. ແມ່ນ. ເຂົ້ານີ້ຄືກັບແບບເຮົາຈາວໃໝ່ໆເລີຍ ສາວໂສ້ ຫຼືວ່າຫຸງໃໝ່ໆເນາະ. ເຮົາຫຸງໃໝ່ໆເລີຍ. ຊີມເບິ່ງໄຂ່ດາວເບິ່ງບ່າວພິມ. ໄຂ່ດາວນີ້ໜ້າຈະແມ່ນໃຊ້ວິທີການທອດແບບອັນໄລ່ນ້ຳມັນບໍ່ເນາະ ຄືແບບມັນ ທອດນ້ຳບໍ່? ແມ່ນ. ທອດນ້ຳບໍ່? ເອີ ທຸກຄົນ ແບບບໍ່ມີນ້ຳມັນເລີຍນະ ໄຂ່ດາວແບບເຂົ້າມາໃສ່ນີ້ ເອົາຜັດພິກແກງໃສ່. ໂອ້ຍ ທຸກຄົນ ແຊບແຮງ. ລົດຊາດກໍຄືແບບ ຄືວ່າພິມເວົ້າແຫຼະ ຄືເຮົາເຄີຍກິນເລີຍ ຄືເຄີຍຄົວກິນເລີຍ. ບໍ່ເຊື່ອ ບໍ່ເຊື່ອເທື່ອ ເພາະວ່າຍັງບໍ່ໄດ້ກິນເທື່ອນະທຸກຄົນ. ອັນນີ້ບໍ່ມີນ້ຳຈິ້ມເລີຍເນາະ. ແມ່ນ. ໂອ້ຍ ເຄື່ອງພິກແກງເດ້ບ່າວພິມ. ໂອ້ ແຊບແຮງທຸກຄົນ ຖືກໃຈແຮງ. ມັນຈະມີຄວາມຫວານອ່ອນໆ ແລ້ວກະມີຄວາມເຜັດ ສາວໂສ້ ເຄື່ອງພິກແກງໂຄດຫອມເລີຍ. ມາຊີມເບິ່ງຈຶ່ງຮູ້ທຸກຄົນ. ຂໍກິນຄຳໜຶ່ງ. ແຕ່ທີ່ຈິງກໍວ່າແພງບໍ່ ມັນກໍບໍ່ແພງ ເພາະວ່າຮ້ານເຮົາໄປນັ່ງກິນແບບ ດຽວນີ້ບ້ານສາວໂສ້ກໍຈານໜຶ່ງກໍເກືອບວ່າ 35-40 ພັນເນາະ ຄັນວ່າເປັນເງິນກີບ. ແຕ່ຕົວນີ້ນີ້ປະມານ 45 55 ພັນ 57 ພັນ. ເອີ ແມ່ນແລ້ວ. ແຕ່ວ່າກ່ຽວກັບແບບຄວາມສະດວກສະບາຍຊັ້ນເນາະ ບ່າວພິມ ກໍຖືວ່າດີນະທຸກຄົນ. ມາ ດຽວສາວໂສ້ຊີມຕົວນີ້ກ່ອນ ແລ້ວສະຫຼັບກັນ ບ່າວພິມຈະໄປຊີມເຂົ້າໝົກໄກ່ຂອງສາວໂສ້. ມາທຸກຄົນ ສະຫຼັບກັນທຸກຄົນ. ເຮົາຈະເລືອກຊີມໄຂ່ດາວນະທຸກຄົນ ວ່າເປັນແນວໃດນະ. ບໍ່ມີມັນເດ້ສາວໂສ້ ຄ້າຍໆແບບບໍ່ມີນ້ຳມັນທອດຫັ້ນນະ ໄຂ່ດາວ ຄ້າຍໆເຂົາກໍທອດໃສ່ນ້ຳເປົ່າບໍ ຈະເປັນສູດ. ແຊບແຮງ ແຊບແຮງເລີຍທຸກຄົນ. ຄວາມຈິງເລີຍ ບໍ່ໄດ້ອວຍ ບໍ່ໄດ້ຫຍັງນະ ແບບລົດຊາດນີ້ແບບ ແມ່ນ ຄົນລາວມັກແຮງເລີຍແຫຼະ ອາຫານໄທເມນູນີ້. ກໍບໍ່ໄດ້ເຜັດຫຼາຍນະ ບ່າວພິມເນາະ. ແມ່ນ. ກໍເຮັດແບບລົດກາງໆເນາະທຸກຄົນ. ຖືວ່າໄດ້ຫຼາຍເລີຍ ອີ່ມເລີຍ. ແຊບ. ບໍ່ໄດ້ເອົາຂາຕັ້ງກ້ອງມາທຸກຄົນ ກໍເລີຍວ່າໄດ້ປ່ຽນກັນຈັບກ້ອງ ຈັບກ້ອງນະ. ເຂົ້າໝົກໄກ່ບ່າວພິມຍັງບໍ່ໄດ້ຊີມເທື່ອ. ແຕ່ສາວໂສ້ຕິດໃຈແຮງນະທຸກຄົນ. ຈະມີຄວາມມັນໆຢູ່ແລ້ວບໍ່? ແມ່ນມັນ ແຕ່ມັນຫອມເຄື່ອງເທດນະ ບ່າວພິມ. ມາ ເນື້ອໄກ່ກໍນຸ້ມ. ດຽວບ່າວພິມຈະຂໍຊີມເບິ່ງກ່ອນ ຣີວິວວ່າຈະຕ່າງຈາກສາວໂສ້ຫຼືບໍ່. ເຂົ້າໝົກໄກ່. ພໍແລ້ວ ພໍແລ້ວ. ຫາບ່ວງໃໝ່ມາ ຈັບ. ເຂົ້າໝົກໄກ່ທຸກຄົນ. ຂໍຊີມເຂົ້າກ່ອນ. ອັນນີ້ ເຂົ້າເນື້ອເຂົ້າໜັງໝົດເລີຍແມ່ນບໍ່? ສຳລັບໂຊໂຊຕິດໃຈເຂົ້າໝົກໄກ່ທຸກຄົນ. ມັນຄ້າຍໆແບບວ່າເຄື່ອງປຸງທຸກຢ່າງທີ່ເຂົາໃສ່ລົງໄປເນາະ ມັນຈະລົງໂຕໝົດນະ ໂຊໂຊ ແບບຄ້າຍໆມັນຊຶມຊັບເຂົ້າໄປໝົດ ເຂົ້າໄປໃນເຂົ້າໝົດເລີຍ. ແມ່ນໆ ໄກ່ກໍນຸ້ມໆເດ້ບ່າວພິມ. ແຊບຢູ່ນະທຸກຄົນ. ໄກ່ໄດ້ໂຄດຫຼາຍ ແລ້ວກໍຊີ້ນໂຄດໃຫຍ່ທຸກຄົນ. ແມ່ນ ນີ້ແຫຼະບ່າວພິມ ຄັນວ່າສິນຄ້າບໍ່ດີຈິງຈະບໍ່ໄດ້ເຂົ້າເຊເວັ່ນໃດຫັ້ນນະ. ແມ່ນໆ ຖືວ່າແຊບແຮງນະທຸກຄົນ ບໍ່ໄດ້ຜິດຫວັງເລີຍນະທຸກຄົນ. ອ້າວ ຄວາມມັນຂອງເຂົ້າທຸກຄົນ ເພາະມັນຕ້ອງມີສ່ວນປະສົມຂອງກະທິຢູ່ແລ້ວເນາະ. ແມ່ນ ເຮົາຈື່ໆມາ ຈຳໆມາ. ແຊບນະທຸກຄົນ ແຊບທັງສອງເມນູເລີຍ. ຍັງມີຫຼາຍຢ່າງທີ່ວ່າແບບ ແມ່ນ ເຮົາຢາກລອງ ແຕ່ຊຸດນີ້ເຮົາລອງເມນູເຂົ້າແລ້ວ ຊຸດໜ້າເຮົາຈະລອງເປັນເມນູແບບພວກແຊນວິດນີ້ນະ ບ່າວພິມເນາະ. ເຂົາເຈົ້າກະຂາຍດີເດ້ທຸກຄົນ ຄົນກິນຫຼາຍໆ ແຕ່ເຮົາຍັງບໍ່ໄດ້ລອງຈັກບາດເທື່ອເດີເມນູ. ດຽວຖ້າ EP ຕໍ່ໄປ ເຮົາຈະໄປລອງພວກກ່ຽວກັບແຮມເບີເກີ ຈັ່ງຊີ້ ພວກແຊນວິດເນາະ ບ່າວພິມເນາະ. ໂອເຄ ອ່ະ ດຽວເຮົາຈະໂຊປິດຄລິບທຸກຄົນ ແຊບແຮງ. ເອົາ ທຸກຄົນ ເປັນຈັ່ງໃດກັບຄລິບທີ່ສາວໂສດກັບບ່າວພິມມາຣີວິວອາຫານເຊເວັ່ນ ທຸກຄົນໄດ້ເບິ່ງນະທຸກຄົນ ເຊິ່ງວ່າບໍ່ໄດ້ຜິດຫວັງນະ. ແຕ່ວ່າທ້າຍນີ້ສາວໂສດກັບບ່າວພິມກໍຕ້ອງຂໍຂອບພະຄຸນຫຼາຍໆທຸກຄົນນະ ທີ່ວ່າຍັງຄອຍຊັບພອດ ແລ້ວກະລໍຖ້າຕິດຕາມຊ່ອງຂອງສາວໂສດແຊບນົວນະທຸກຄົນ. ເຊິ່ງວ່າລໍຖ້າຕິດຕາມວ່າເມນູຕໍ່ໄປ EP ຕໍ່ໄປສາວໂສດຈະລົງຄລິບແມ່ນຫຍັງກ່ຽວກັບຄົວອາຫານບໍ່ ຫຼືວ່າການໄປເລາະຊິມບ່ອນໃດຕ່າງໆ ກໍໃຫ້ທຸກຄົນລໍຖ້າ ແລ້ວກະລໍຕິດຕາມຊ່ອງຂອງສາວໂສດແຊບນົວນະທຸກຄົນ. ສ່ວນ EP ນີ້ ຫຼືວ່າຄລິບນີ້ ສາວໂສດຂໍຕົວລາໄປກ່ອນທຸກຄົນ. ຂອບໃຈ.